ສະບາຍດີເດີທຸກຄົນ ບ້ານນອກຊິເຂົ້າເມືອງເດີມື້ນີ້. ແຕ່ງຕົວແລ້ວ ແລ້ວກະເດີນທາງກັນເລີຍ. ມື້ນີ້ຊິພາກັນໄປຫາອ້າຍເນາະ. ກ່ອນຊິໄປຮອດອ້າຍນີ້ກະນັ່ງລົດສີ່ຫ້າຕໍ່ເດ້ ອອກມານັ່ງຖ້າລົດ ແລ້ວກະຖ້າດົນໆເດ້ ຖ້າແທັກຊີນີ້ນະ. ຕອນນີ້ມັນກະມາແລ້ວ ຈົນຖ້າຕັ້ງແຕ່ 3 ທຸ່ມ ອອກໄປ 3 ທຸ່ມ ລົດມາເກືອບ 4 ທຸ່ມ ກະນັ່ງຖ້າລົດ ເມົາລົດ. ອັນນີ້ກະນັ່ງເມົາລົດ ທັງເມົາລົດ ທັງຢາກອ້ວກ ທັງຫຍັງ ກະເລີຍເຮັດຫຼັບເອົາ. ຝົນກະຕົກແດ່ມື້ນະໄປ ກວ່າຊິໄປຮອດຫ້ອງອ້າຍກະບັກດົນຢູ່ເດ້. ຕອນນີ້ກະຮອດແລ້ວເດ້ ຖ້າເອື້ອຍອອກມາຮັບ. ຝົນກະຕົກ ຕົກຕັ້ງແຕ່ພຸ້ນຈົນຮອດພີ້. ຢືນນັ່ງຖ້າຢູ່ສາລາວັດ ແລ້ວກະເອື້ອຍຍ່າງອອກມາຮັບເອົາ ກະຢືນຖ້າ ຖ້າບໍ່ໄຫວທີນີ້ ກະເລີຍວ່າຊິຍ່າງເຂົ້າໄປ ຍ່າງແຂ່ງຝົນເຂົ້າໄປ. ເຂົ້າໄປພໍ້ກັນກັບເອື້ອຍຢູ່ເຄິ່ງທາງ ກະເລີຍຍ່າງເຂົ້າໄປ ຍ່າງໄປນຳ ຖືໂທລະສັບໄປນຳ ແຂ່ງຝົນອອກໄປ. ໄປຮອດ ຖາມຊິໄປຮອດຫ້ອງກະປຽກ ໜ້າຫ້ອງອ້າຍນະກະນ້ຳຖ້ວມ ເພິ່ນວ່າ ນ້ຳກະຖ້ວມ ຝົນກະຕົກ ຍ່າງເຂົ້າໄປນີ້ກະປຽກຫຼາຍເຕີບ. ໃຫ້ແທັກຊີເຂົ້າມາສົ່ງກະບໍ່ກ້າເຂົ້າມາສົ່ງ ເພິ່ນວ່າລົດໄຟຟ້າ ເພິ່ນບໍ່ກ້າເຂົ້າ ກະເລີຍຍ່າງເຂົ້າໄປ. ຍ່າງເຂົ້າໄປກະຢາກມືດໆແດ່ ທາງກະ ທາງລະກະເປັນອີລຸກຕຸກນັງເນາະນະ ຝົນກະຕົກຕະຫຼອດ ນ້ຳຖ້ວມ. ມາຮອດຫ້ອງເພິ່ນກະຕຽມແນວກິນໄວ້ຖ້າ ປາເຜົາ ກະເລີຍໄດ້ກິນປາເຜົາ. ຫຼັງຈາກກິນປາເຜົາແລ້ວ ແລ້ວກະມານັ່ງຄຸຍກັນສອງສ່ຽວເພິ່ນ. ເໝືອນອັນນັ້ນແຫຼະ ເຫັນກະເຕັ້ນລົງ ອ້າຍອອກໄປ. ກະຕາມນັ້ນແຫຼະ ອ້າຍຂ້ອຍນະໃຫ້ຂ້ອຍເຕັ້ນລົງ ຂ້ອຍກະເລີຍວ່າ ເອີ ບໍ່ເຕັ້ນ ບໍ່ເຕັ້ນຫຍັງດອກ.